ໂອເຄເນາະພີ່ນ້ອງ ຕອນນີ້ບ່າວເອິກກຳລັງຊິໄປສົ່ງນ້ອງຕ່າຍເນາະ. ທາງກໍ ໂອ້ຍ ພີ່ນ້ອງເອີຍ ປວດຫົວ. ອໍ ຜູ້ ພີ່ນ້ອງ ບ່າວເອິກວ່າຊິໄປສົ່ງນ້ອງ ໂອ້ຍ ໂອ້ຍ ເປື້ອນອີກແລ້ວ. ທາງອອກໄປຕາບ້ານກັບມາບ້ານນີ້ເນາະພີ່ນ້ອງ ເພື່ອຊິໄປສູ່ຖະໜົນໃຫຍ່ ເພື່ອໄດ້ອອກໄປນີ້ ຄັນມາແຕ່ງໂຕງາມນີ້ກໍເປື້ອນເບິດ. ຈາກບ້ານນາ ນີ້ກໍເປັນບັນຍາກາດກຳລັງຈະໄປເດີພີ່ນ້ອງ. ບ່າວເອິກເພິ່ນກໍຊິໄດ້ມາສົ່ງນ້ອງແລ້ວບາດນີ້ ໄປຫາເງິນຫາຄຳກໍໄດ້ ໃຊ້ຊີວິດເບິດແຫຼະພີ່ນ້ອງ. ໃຊ້ເງິນເບິດ ເຫຼືອແຕ່ໃຊ້ຊີວິດເນາະ. ນີ້ກໍຊິເປັນບັນຍາກາດນະພີ່ນ້ອງ ບັນຍາກາດດີເນາະ ບ່າວເອິກເນາະ. ໃຫ້ອ້າຍໄປສົ່ງເນາະພີ່ນ້ອງ. ຕ້ອງການເລີຍບໍ່? ມັນຊິເອົາໄປຫາລັດທາງຢູ່ພຸ້ນ ລັດຢູ່ນອກບໍ່? ເອົາ 26 ມາຈ້ະເນາະ. ຈະໄປຖ່າຍເຮືອນໃຫ້ແນ່ ຮະ? ແທ້ ມັນທ່ຽວໄປແລ້ວມື້ນີ້. ກູກໍຢ້ານລົດເຂົາບໍ່ເຂົ້າມາ ອອກໄປທາງໂລດແຫຼະ. ຕອນນີ້ນ້ອງຕ່າຍກໍມາຮອດທ່າເຊເປັນທີ່ຮຽບຮ້ອຍ. ບັນຍາກາດຍາມມື້ເຊົ້າຢູ່ທີ່ທ່າເຊບ້ານດອນແກ້ວເນາະພີ່ນ້ອງ ຊິຂ້າມໄປບ້ານນາລາເນາະ. ຕອນນີ້ກໍບ່າວເອິກເພິ່ນມາສົ່ງຮອດພີ້ເດີພີ່ນ້ອງ. ສະບາຍດີພີ່ນ້ອງ ມື້ນີ້ໄປສົ່ງນ້ອງຕ່າຍເນາະ. ຕົວະເຂົາເດີພີ່ນ້ອງ ຕົວະເຂົາວ່າຊິໄປໄທເນາະ ແຕ່ຊິໄປເກັບກາເຟ ມັນຈັ່ງຄືນະພີ່ນ້ອງ. ຕົວະເຂົາວ່າຊິຂ້າມໄປຝັ່ງໄທ ແທ້ຊິໄປເກັບກາເຟເນາະພີ່ນ້ອງ. ມັນຊິພໍສ່ຳນີ້ບໍ່ ບາດສະໜາ. ອ້າຍທຳໃຈໄວ້ແລ້ວລະ ຕັ້ງແຕ່ເຫັນເຈົ້າປ່ຽນໄປ ອ້າຍທຳໃຈໄວ້ແລ້ວລະ. ຂ້າມນ້ຳມາ ມາເດີ. ຝົນມັນຕົກເນາະ. ລົດກະຍ່າງຂຽນພີ່ນ້ອງເອີຍ. ພຽງຢ່າງໃດກັນລະ? ຮະ? 3-4 ແສນ 2 ແສນ ມາແລ້ວ ໂຍນເງິນມາໃຫ້ໄປພຽງເດີ. ເດ້ລົດ ຮະ? ເດ້ລົດເລີຍ. ເຂົ້າຈາກປະເທດໄທໃຊ້ງານໃນລາວ. ນີ້ເອົາພີ່ນ້ອງ ຂຶ້ນມາຮອດທາງມາໃໝ່. ຕ້ອງມີທາງ. ໂອເຄເນາະພີ່ນ້ອງ ຕອນນີ້ ວ້າຍ ບໍ່ທັນຂຶ້ນ. ຕອນນີ້ນ້ອງຕ່າຍຊິຂຶ້ນ ໂອ້ຍ ໂອເຄເນາະພີ່ນ້ອງ ຕອນນີ້ນ້ອງຕ່າຍກໍນັ່ງລົດໂດຍສານເນາະ ລົດປະຈຳໝູ່ບ້ານເນາະ ຄົນ ມີແຕ່ເຂົ້າ ເຂົ້າຊິເອົາໄປໃສນີ້? ອໍ ນີ້ເນາະພີ່ນ້ອງ ຄົນເລີ່ມລົດໂດຍສານ. ການເດີນທາງ ໄປກໍໄປຄົນດຽວເດີພີ່ນ້ອງ ນ້ອງຕາຍແບບສາຍດຽວເລີຍຕອນນີ້ ຊິໄປປາກຊ່ອງແດນໜາວນະພີ່ນ້ອງ. ດຽວໄປຖ້າລຸ້ນກັນວ່າຊິຮອດຈັກໂມງເນາະ. ໂອເຄເນາະພີ່ນ້ອງ ຕອນນີ້ກໍຮອດປາກເຊແລ້ວເນາະ. ນີ້ຊິຈ່າຍຄ່າລົດ ອັນນີ້ແມ່ນຄ່າລົດມາແຕ່ບ້ານນາລານ 50 ພັນເນາະ ເປັນເງິນບາດກໍຖືກຢູ່ປະມານ 40 ເອີຍ ປະມານ 80 ເນາະ ປະມານນັ້ນເນາະ. ໂອເຄພີ່ນ້ອງ ນ້ອງຕາຍຂຶ້ນລົດນີ້ເນາະ ສາມລໍ້ ສາມລໍ້ ແມ່ນບໍ່ ສາມລໍ້ເດ້ລົດນີ້ ນ້ອງຕາຍ. ນີ້ພີ່ນ້ອງ ນີ້ ຄ່າໜຶ່ງ ຂາແລ້ວເນາະ ຄ່າໜຶ່ງ. ພີ່ນ້ອງ ພີ່ນ້ອງ ອັນນີ້ຈະເປັນຄິວລົດປາກເຊເນາະ ນີ້. ໂອ້ ຂັບລົດນີ້ໄດ້ມື້ໜຶ່ງຈັກແສນ? ແລ້ວແຕ່ ແລ້ວແຕ່ເນາະ ຄັນມີຄົນກໍໄດ້ເນາະ. ແມ່ນ. ອໍ ມື້ນີ້ບໍ່ໄດ້ ມື້ນີ້ຍອມ ນີ້ບໍ່ໄດ້ ຍອມເດ້ ຂ້ອຍນີ້ເດ້ ແຕ່ກໍບໍ່ໄດ້ ແຕ່ເຈົ້ານີ້ແຫຼະ ກັບລາວນີ້ລະ. ອໍ ພີ່ນ້ອງ ອັນນີ້ເປັນຄິວລົດປາກເຊ ຢູ່ປາກເຊເດີ. ນີ້ຄິວລົດ ຜູ້ໃດຊິໄປໃສມາໃສກໍເປັນຄິວລົດຢູ່ ລົດໂດຍສານ. ດຽວນ້ອງຕາຍພາໄປເບິ່ງເນາະ. ນີ້ພີ່ນ້ອງ ລົດໂດຍສານ ມັນຈະມີຫຼາຍບ້ານພີ່ນ້ອງ ມີຫຼາຍບ້ານ ຫຼາຍໝ່ອງ ຫຼາຍບ່ອນເນາະ. ນີ້ນ້ອງຕາຍມານຳລົດຄັນ ລົດ ນີ້. ໂອເຄພີ່ນ້ອງ ດຽວນ້ອງຕາຍຊິຖ່າຍໃຫ້ເບິ່ງເປັນຊັອດ ເປັນຊັອດເນາະ. ນີ້ເນາະພີ່ນ້ອງ ຕອນນີ້ນ້ອງຕາຍກໍຊິຂີ່ລົດໄປເນາະ ນັ່ງລົດເນາະ ລົດສາມລໍ້. ເຂົາບໍ່ໃຫ້ອອກ. ຕະຫຼາດປາກເຊເນາະພີ່ນ້ອງ ຕອນນີ້ເລາະຕະຫຼາດປາກເຊນະ. ໂອ້ ບໍ່ໄດ້ຂີ່ລົດອັນນີ້ເຫິງແລ້ວເດ້ພີ່ນ້ອງ. ນ້ອງຕາຍຢ້ານມັນບໍ່ໄປຊິຕາຍນະ ເພາະວ່ານ້ອງຕາຍເປັນຄົນໂຕອ້ວນເນາະ ມັນກະໜັກຫັ້ນນະພີ່ນ້ອງ ມັນໜັກ ມັນໜັກ. ຕອນນີ້ກໍລົດຕິດ ລົດຕິດ ລົດຕິດເນາະ. ໂອເຄພີ່ນ້ອງ ດຽວໄປພໍ້ກັນຢູ່ນະ. ປ້າ ພີ່ນ້ອງ ຕອນນີ້ນ້ອງຕາຍມາຕໍ່ຄິວ ມາຕໍ່ລົດ ເທົ່າໃດວ່າ ຊິວ່າຈັ່ງໃດເນາະ ໜອງຢາພູນ້ຳຂວັນເນາະພີ່ນ້ອງ. ບອກເລີຍວ່າລົດເຕັມເລີຍເນາະ. ນ້ອງຕາຍຕໍ່ລົດມາແຕ່ວ່າ ແລ້ວກະມາຕໍ່ອີກຢູ່ນີ້ ຢູ່ຫຼັກ 8 ນະພີ່ນ້ອງ ລົດເຕັມເລີຍ. ໂອ້ຍ ພີ່ນ້ອງເອີຍ ຮ້ອນ ຮ້ອນແຮງຕອນນີ້ເນາະ. ໂອເຄພີ່ນ້ອງ ດຽວໄປເຈີກັນຢູ່ທີ່ບ້ານໜອງຢາເດີ. ກໍສຳລັບຄລິບນີ້ກໍຊິຂໍຈົບພຽງສ່ຳນີ້ເນາະ. ພໍ້ກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍແດ່ເດີ. ບາຍບາຍ.